ະບາຍດີເນາະ ເຄືອສົ້ມລົມ ເປັນສ່ວນປະສົມຂອງຢາດີໄຂມັນຄວາມດັນຕັ້ງສູງ ພີ່ນ້ອງກໍຖາມເຂົ້າມາຫຼາຍຄົນ ຂ້ອຍບອກວ່າໃຫ້ຂູດເປືອກດີໆເດີ ເຄືອສົ້ມລົມນີ້ ເຮົາຂູດເປືອກອອກດີໆເນາະ ສ່ວນປະສົມຢາດີໄຂມັນຄວາມດັນຕັ້ງສູງ ໄຂມັນຫຼອດເລືອດ ໄຂມັນຫົວໃຈ ໄຂມັນຫຸ້ມຕັບ ຄົນທີ່ວ່າມັກເປັນອາການວິນຫົວປວດຮາກ ມັກມີອາການທີ່ວ່າຕັ້ງສູງຂຶ້ນສູງ ຫຼືວ່າເຈັບງ່ອນດົ້ນຈ່ອງໃສ່ຫຼັງເນາະ ເຈັບງ່ອນດົ້ນຈ່ອງໃສ່ຫົວ ເສັ້ນເລືອດໃນສະໝອງມັນຕີບ ຫຼືວ່າມີໄຂມັນຂຶ້ນເຮັດໃຫ້ເສັ້ນເລືອດຕີບ ເປັນອຳມະພຶກອຳມະພາດໄດ້ ຖ້າບໍ່ຮີບຮ້ອນຮັກສາເນາະ. ໂຕນີ້ມັນຈະຊ່ວຍຫຼຸດຄວາມດັນ ຫຼຸດໄຂມັນເນາະ ໄດ້ດີທີ່ສຸດເລີຍ ເປັນສະໝຸນໄພພື້ນເມືອງຂອງໝໍທອງ ມີໜຶ່ງ ເຄືອສົ້ມລົມ ແລ້ວກະຕົ້ນສີຂາວປ່າ ແລ້ວກະສີຂາວບ້ານເນາະ ແລ້ວກະຕົ້ນຄູນ ຕົ້ນຄູນປ່າເນາະ ຕົ້ນຄູນປ່າ ຫຼືວ່າຕົ້ນຈຸກປ່າ ອັນນີ້ຢ່າລືມເອົາໄປຟັກຂົ້ວກ່ອນ ຕາກແຫ້ງແລ້ວມາປະສົມ ໂຕນີ້ຕົ້ນກະເພົາເນາະ ກະເພົາລົມນີ້ແຫຼະ ແລ້ວກະມາງວງຊ້າງ ເບິ່ງດີໆ ພີ່ນ້ອງ ພີ່ນ້ອງຫຼາຍຄົນທີ່ວ່າບໍ່ເຂົ້າໃຈອັນງວງຊ້າງນີ້ນະ ນີ້ ຕົ້ນງວງຊ້າງນີ້ເນາະ ແລ້ວກະເຄືອນີ້ ເຂົາຈະເອີ້ນວ່າເຄືອເຄື່ອງຄຳ ຫຼືວ່າໄມ້ຄຳ ບາງຄົນວ່າແມ່ນເຄືອໄມ້ຄຳ ບາງຄົນວ່າແມ່ນເຄືອເຄື່ອງຄຳເນາະ ຕາກແຫ້ງໆ ແລ້ວກະຟັກໆໆ ທ່ອນນ້ອຍເນາະ ຖ້າວ່າເຂົ້າໃຈແລ້ວກະໃຫ້ພີ່ນ້ອງເບິ່ງດີໆ ລາຍລະອຽດ ແລ້ວກະເຊບໄວ້ເນາະ ກົດແຊໄວ້ ຫຼືວ່າແນວໃດກໍບໍ່ຈື່ບໍ່ທັນ ບໍ່ທັນລະຂ້ອຍຊິເອົາໂຕສຳເລັດຮູບເນາະ ມາປັນໃຫ້ກໍໄດ້ເນາະ ແຕ່ວ່າຂ້ອຍມີບໍ່ຫຼາຍເນາະ ມັນຈະມີສອງແພັກເກັດນີ້ພີ່ນ້ອງ ສຳເລັດຮູບນີ້ຈະມັກລຸ້ນໃດເນາະ ຂ້ອຍເຮັດເພື່ອຄວາມສະດວກສະບາຍງ່າຍຂຶ້ນພີ່ນ້ອງ ໂຕນີ້ກໍແບ່ງເຄິ່ງຕົ້ມ ຕົ້ມເອງເນາະ ມັນຈະຊ່ວຍຫຼຸດໄຂມັນ ຄວາມດັນຕັ້ງສູງ ຄວາມດັນຂຶ້ນສູງ ໄຂມັນຫຸ້ມຕັບຫຸ້ມຫົວໃຈ ເຮັດໃຫ້ເຮົາຫັ້ນຫັນໃຈຝືດ ຢູ່ຍາກ ວິນຫົວເນາະ ເສັ້ນເລືອດຝອຍເຮົາຕີບ ຫຼືວ່າແຕກເນາະ ເຮົາກິນໂຕນີ້ກ່ອນ ຕ້ານກ່ອນ ຖືວ່າດີທີ່ສຸດສຳລັບທ່ານເນາະ ແລ້ວກະແພັກເກັດທີສອງນີ້ ຈະເປັນສູດດຽວກັນໝົດເນາະ ຢູ່ໃນຕຳລາດຽວໂຕນີ້ພີ່ນ້ອງ ຢູ່ໃນຕຳລາດຽວສູດດຽວ ແຕ່ວ່າໂຕນີ້ມັນຈະງ່າຍຂຶ້ນອີກເດ້ ໂຕນີ້ນະ ແພັກເກັດໂຕນີ້ນີ້ ເຮົາຈະເຮັດແບບວ່າໜຶ່ງມາທັນສະໄໝ ການກິນການດື່ມ ແລ້ວກະອີກຢ່າງກະນີ້ ໜຶ່ງຫໍ່ນີ້ ອັນນີ້ກໍແບ່ງເຄິ່ງນີ້ ມາໄດ້ສອງຫໍ່ນີ້ ແບບນີ້ເອົາໄປຕົ້ມກິນເລີຍພີ່ນ້ອງ ເອົາໄປຕົ້ມແລ້ວກະມັນຈະກັ່ນຕອງໄວ້ພ້ອມເນາະ ເພື່ອຄວາມສະດວກສະບາຍງ່າຍຂອງຄົນບາງຄົນທີ່ວ່າຢູ່ບ່ອນທີ່ວ່າມັນບໍ່ທັນມີກັ່ນຕອງ ຫຼືວ່າໝົດ ບໍ່ມີອັນກັ່ນຕອງເນາະ ຂອດດີໆ ແລ້ວກໍຕົ້ມເລີຍເນາະ ເອົາຂອດດີໆ ແລ້ວກໍຕົ້ມພີ່ນ້ອງນີ້ ເປັນແພັກເກັດຊ່ວຍລະລາຍໄຂມັນ ແພັກເກັດໃໝ່ ເຮັດໃໝ່ ສູດໃໝ່ນີ້ ບໍ່ແມ່ນສູດໃໝ່ ສູດອັນດຽວກັນ ເຂັ້ມຂຸ້ນຄືກັນນີ້ ແຕ່ວ່າຕ່າງວ່າໂຕນີ້ຈະເປັນແນວນີ້ເລີຍ ເຮົາຈີກແລ້ວເຮົາຕົ້ມກິນເລີຍ ເຮົາແບ່ງເຄິ່ງຕົ້ມເອງເນາະ ແພັກເກັດເກົ່າ ອັນນີ້ແພັກເກັດໃໝ່ນີ້ ສັບພະຄຸນອັນດຽວ ແນວດຽວກັນນີ້ພີ່ນ້ອງ ຢ່າລືມເດີ ໃຫ້ຈື່ແພັກເກັດ ແພັກເກັດມັນຄືກັນ ຢາມັນຄືກັນ ສູດອັນນີ້ ອັນດຽວກັນ ແນວດຽວກັນພີ່ນ້ອງ ມີຫຍັງກໍໂທມາຖາມໄດ້ເນາະ ລາຍລະອຽດ ໂຕນີ້ຊິຖືວ່າມັນສະບາຍງ່າຍ ເອົາໄປຕົ້ມ ໄປແຊ່ໃສ່ໝໍ້ນ້ຳຕົ້ມ ໃສ່ນ້ຳ 2 ລິດ ແລ້ວກໍຕົ້ມກິນແທນນ້ຳພີ່ນ້ອງ ຕັ້ງສູງຈະຫຼຸດລົງຢູ່ໃນເກນປົກກະຕິ ໄຂມັນຂຶ້ນສູງກໍຈະຫຼຸດລົງຢູ່ໃນເກນປົກກະຕິເນາະ ມັນຄວບຄຸມໄດ້ດີ ບາງຄົນກິນສັດປ່າບໍ່ໄດ້ ກິນຊີ້ນງົວຊີ້ນຄວາຍບໍ່ໄດ້ ຫຼືວ່າກິນຂອງດອງບໍ່ໄດ້ ຫຼືວ່າເຄື່ອງອັດລົມນີ້ ເຮົາກິນແລ້ວມັນຈະຂຶ້ນທັນທີ ບາງເທື່ອກໍລົ້ມຫົວລົງ ແລ້ວກໍວິນຫົວເນາະ ເມົາຫົວ ຖືວ່າກິນໂຕນີ້ໃສ່ນີ້ ຖືວ່າດີທີ່ສຸດເລີຍພີ່ນ້ອງ ດີທີ່ສຸດ ຂ້ອຍຮັບປະກັນ ຂ້ອຍກາຣັນຕີໃຫ້ ເພາະວ່າຂ້ອຍມີປະສົບການທາງວິຊາການທາງດ້ານນີ້ມາຫຼາຍປີເຕີບເນາະ ແຕ່ວ່າສືບທອດຕຳລາມາຫຼາຍປີ ແລ້ວກະມີທີ່ມາທີ່ໄປຂອງຂ້ອຍ ແຕ່ວ່າຮັບປະກັນລູກຄ້າ ລູກສິດລູກຫາຫຼາຍເນາະ ກິນໂຕນີ້ເຮົາເຮັດອັບມາໃໝ່ ໃໝ່ໆນີ້ ຍັງບໍ່ທັນປ່ອຍອອກເທື່ອແພັກເກັດໂຕນີ້ເນາະ ອັນນີ້ແມ່ນແພັກເກັດ ມັນຕ່າງຍ້ອນວ່າໜຶ່ງມາໃສ່ຊອງແບບນີ້ ເຮົາອາໄສໃສ່ອັນນີ້ ມັນໄດ້ສອງໝໍ້ເລີຍເນາະ ນີ້ໄດ້ສອງຫໍ່ ສອງໝໍ້ເນາະ ໂຕນີ້ກໍໄດ້ສອງໝໍ້ ຄືກັນໝົດເນາະ ຢູ່ໃນນີ້ສູດດຽວຂອງຂ້ອຍເນາະ ຖ້າຜູ້ໃດມັກຄວາມສະດວກສະບາຍ ແລ້ວກໍເອົາໄປຕົ້ມກິນເນາະ ຫຼືວ່າເຮົາບໍ່ທັນເນາະ ສອງຢ່າງນີ້ກໍບໍ່ທັນ ເຮົາຊິເອົາໂຕນີ້ໃຫ້ເລີຍເນາະ ຖ້າວ່າສອງຢ່າງບໍ່ທັນນີ້ ເພາະວ່າຕອນນີ້ຍັງມີໂປຂ້ອຍນະ ຍັງແຈກຢູ່ ແຈກໂປຕ້ອນຮັບວັນເກີດໃກ້ຊິມາເຖິງ ໂຕນີ້ແຮ່ງງ່າຍເນາະ ໂຕນີ້ແຮ່ງງ່າຍຂຶ້ນຕື່ມ ຜູ້ໃດບໍ່ມັກຕົ້ມ ບໍ່ທັນຕົ້ມນີ້ ໂຕນີ້ຈະເປັນຜະລິດຕະພັນ TP ໝໍ້ທອງພີ່ນ້ອງ ໂຕນີ້ແຮ່ງງ່າຍ ແຮ່ງສະອາດຄືກັນ ປອດໄພຄືກັນທັງໝົດນີ້ແຫຼະ. ສະອາດປອດໄພ ມີທະບຽນພ້ອມພີ່ນ້ອງ. ໂຕນີ້ຖືວ່າແຮ່ງຍົກໂປ້ງ່າຍ ຂ້ອຍແຮ່ງວ່າຈັດໂປໃຫ້ ຕ້ອນຮັບວັນເກີດຂ້ອຍເນາະ. ຄືຂ້ອຍບອກຫຼາຍຄລິບທີ່ຜ່ານມາເນາະ ວັນເກີດຂ້ອຍນີ້ຂ້ອຍຊິແຈກ ບໍ່ໄດ້ແຈກເງິນເນາະ ໃຫ້ແຈກຜະລິດຕະພັນເພື່ອສຸຂະພາບ ໃຫ້ທຸກຄົນກິນແລ້ວດີຕໍ່ສຸຂະພາບຫັ້ນນະ. ຄົນເປັນໄຂມັນ ຕັງສົ້ງນີ້ນະ ໄຂມັນຫຸ້ມຕັບຫຸ້ມຫົວໃຈນີ້ ຖືວ່າຮັບປະກັນໂຕນີ້ເນາະ ເອົາໄປກິນເລີຍ ບໍ່ໄດ້ແພງໂຕນີ້ນະ. ມີຫຍັງກະທັກມາເນາະ ຂ້ອຍຈັດໂປໃຫ້.